ກັບສະບາຍດີ ແລ້ວກໍສະຫວັດດີ FC ທັງຝັ່ງໄທຝັ່ງລາວເນາະ. ມື້ນີ້ແອດມິນຊິເຂົ້າມາວິເຄາະເນາະ ໂພສໂພສໜຶ່ງພີ່ນ້ອງ ຄືໂພສຢູ່ໃນຮູບນີ້ແຫຼະພີ່ນ້ອງ. ມີຄົນຕິດຕາມຢູ່ຫຼາຍເດ້ ເພຈນີ້ ຖືວ່າບໍ່ທຳມະດາ 80,000 ກວ່າຄົນເນາະ. ແອດມິນກໍເລີຍມີຂໍ້ຂ້ອງໃຈ ກໍຄືໃນຫົວຂໍ້ທີ່ເພິ່ນໂພສວ່າ ເປັນຫຍັງລາວຈຶ່ງພັດທະນາຊ້າກວ່າຫວຽດນາມ ທັງທີ່ວ່າປົດປ່ອຍພ້ອມກັນນັ້ນນະ. ແນວນີ້ກໍຄືເພິ່ນໜ້າຊິອອກມາຕອບຄຳຖາມທີ່ມີສັງຄົມບາງສ່ວນເນາະ ສົງໄສວ່າເປັນຫຍັງຫວຽດນາມນີ້ຄືພັດທະນາໄວກວ່າ ລາວຄືພັດທະນາຊ້າກວ່າຫວຽດນາມ. ໃນສິ່ງທີ່ເພິ່ນໂພສນີ້ມັນມີຄວາມຈິງສ່ຳໃດເນາະ. ແອດມິນກໍບໍ່ແມ່ນວ່າຊິເປັນນັກວິເຄາະຫຍັງ ຊິມີຄວາມຮູ້ຫຍັງຫຼາຍປານນັ້ນເນາະ ບາງຄັ້ງກໍຜິດພາດແດ່ ແຕ່ວ່າຖ້າທຽບກັບໂພສນີ້ນີ້ ກໍຕ້ອງມາເບິ່ງກັນວ່າອັນໃດຊິຖືກຕ້ອງກວ່າກັນເນາະ ເພາະວ່າເປັນສິ່ງທີ່ສັງຄົມກໍຕ້ອງສົນໃຈຢູ່ແລ້ວ ຕ້ອງສົງໄສນຳຢູ່ແລ້ວແຫຼະ. ແອດມິນກໍຊິແບບເຂົ້າເລື່ອງເລີຍ ເພິ່ນວ່າການທີ່ລາວ ແລະ ຫວຽດນາມປົດປ່ອຍປະເທດພ້ອມກັນໃນປີ 1975 ແຕ່ຫວຽດນາມກ້າວໄປໄກກວ່າ ແມ່ນຍ້ອນການເລີ່ມຕົ້ນທີ່ບໍ່ທ່ຽງທຳ. ຄວາມແຕກຕ່າງລວມມີແປດປະການດັ່ງນີ້. ເພິ່ນກໍເລີຍແບບວິເຄາະມາແປດຂໍ້ວ່າເລື່ອງຄວາມພັດທະນາເນີ້ຍ ລາວເປັນຫຍັງຄືພັດທະນາຊ້າກວ່າຫວຽດນາມ ມີແປດຂໍ້ ທັງທີ່ວ່າປົດປ່ອຍພ້ອມກັນເນາະ ຕ່າງກັນບໍ່ພໍເທົ່າໃດເດືອນເທົ່ານັ້ນເນາະ. ກໍຄືໜຶ່ງນີ້ເພິ່ນວ່າພື້ນຖານຍຸກອານານິຄົມຝຣັ່ງເນີ້ຍ ຫວຽດນາມໄດ້ຮັບການລົງທຶນສ້າງໂຄງສ້າງພື້ນຖານ ອຸດສາຫະກຳ ການສຶກສາ ກໍຄືສະໄໝຝຣັ່ງເນາະ ຝຣັ່ງມາເຮັດແລ້ວ ມາພັດທະນາໃຫ້ແລ້ວ ອີ່ຫຍັງປະມານນີ້. ລາວກໍບໍ່ຕ່າງກັນດອກພີ່ນ້ອງ ລາວນີ້ເຂົາພັດທະນາສະໄໝຝຣັ່ງເສດນີ້ ຄືສະໄໝນັ້ນເສັ້ນທາງເກືອບຊິບໍ່ມີເລີຍເດ້ພີ່ນ້ອງ. ສະໄໝທີ່ປະເທດລາວນີ້ໄດ້ຮັບເອກະລາດຈາກສະຫຍາມ ຄືຝຣັ່ງເສດນັ້ນແຫຼະ ເອົາເອກະລາດຈາກສະຫຍາມຄືນມາເປັນລາວ. ເສັ້ນທາງເລກທີ 13 ໃຕ້ເໜືອກໍມີແຕ່ຝຣັ່ງເດ້ ຂົວຕ່າງໆນີ້ ສະພານອີ່ຫຍັງຕ່າງໆນີ້ ກໍສ່ວນຫຼາຍກໍມີແຕ່ຝຣັ່ງເສດເປັນຄົນສ້າງໃຫ້ເນາະພີ່ນ້ອງເນາະ. ອັນນີ້ຄືມັນກໍບໍ່ຕ່າງກັນ ພຽງແຕ່ວ່າເຂົາຕ້ອງພັດທະນາແບບໃດ ເພາະວ່າຫຍັງ ເພາະວ່າປະເທດຫວຽດນາມເຂົາມີທະເລພີ່ນ້ອງ ແລ້ວກໍເປັນເສັ້ນທາງທີ່ສຳຄັນເນາະ ທາງດ້ານທະເລ ເຂົາກໍຕ້ອງຜ່ານໄປປະເທດນັ້ນປະເທດນີ້ ເພາະວ່າເຂົາເປັນພວກລ່າອານານິຄົມ ເຂົາກໍຕ້ອງພັດທະນາຫຼາຍກວ່າຢູ່ແລ້ວ. ແຕ່ວ່າກໍມີປະເທດອື່ນໆເນາະ ຫຼາຍປະເທດທີ່ບໍ່ໄດ້ພັດທະນາເທົ່າທຽມກັນແບບດຽວກັບລາວກໍມີຄືກັນ ແຕ່ປະເທດນັ້ນໆເຂົາກໍພັດທະນາໄປກວ່າລາວກໍມີຄືກັນເນາະ. ແລ້ວກໍເພິ່ນກໍວ່າລາວນີ້ຖືກຝຣັ່ງນີ້ຖິ້ມປະໃຫ້ເປັນດິນສະຫງວນ ຈອງໄວ້ເພື່ອອະນາຄົດ ບໍ່ມີໂຄງສ້າງຫຍັງເລີຍ. ເພິ່ນວ່າລາວບໍ່ມີໂຄງສ້າງສະໄໝຝຣັ່ງເສດປົກຄອງ ກໍຄືພັດທະນາໃຫ້ແຕ່ຫວຽດນາມຢ່າງດຽວ ສະໄໝເປັນຜູ້ທີ່ເປັນຢູ່ໃຕ້ອານັດ ຫຼືວ່າຢູ່ໃຕ້ການລ່າອານານິຄົມຂອງຝຣັ່ງເສດ. ຈິງໆແລ້ວກໍຢ່າງທີ່ແອດມິນບອກນັ້ນແຫຼະ ເຂົາກໍພັດທະນາແມ້ແຕ່ແຜນຜັງເມືອງຕ່າງໆນີ້ ກໍຝຣັ່ງເສດເປັນຄົນສ້າງຂຶ້ນມາໃຫ້ ບໍ່ແມ່ນບໍ່ພີ່ນ້ອງ? ແລ້ວກໍຂໍ້ທີສອງນີ້ເພິ່ນວ່າ ຜົນກະທົບຂອງສົງຄາມ 1954 ເຖິງ 1975 ນີ້ກໍຄື ສ່ວນຫວຽດນາມນີ້ມີໄລຍະສະຫງົບ 10 ປີ ຢູ່ທາງພາກໃຕ້ ຟື້ນຟູແລ້ວກໍພັດທະນາໃນປີ 1954 ຫາ 1965 ຄືຫວຽດນາມໃຕ້ເຂົາກໍຢູ່ໃນ ເປັນພັນທະມິດຂອງອາເມລິກາ ເຂົາກໍພັດທະນາ ເຂົາກໍບໍ່ໄດ້ແປກເນາະ ກໍບໍ່ຕ່າງກັນກັບຫວຽດນາມເໜືອເນາະ ທີ່ເປັນສຳພັນທະມິດກັບຣັດເຊຍ ໂຊວຽດສະໄໝນັ້ນ. ແລ້ວເປັນຫຍັງຄືບໍ່ເຮັດຄືຫວຽດນາມໃຕ້ຊັ້ນ? ແລ້ວກໍຊິເອົາມາລວມກັບລາວຕອນນີ້ມັນຄົນລະຢ່າງກັນ ມັນຄົນລະເຫດຜົນກັນ ຊິເອົາມາເວົ້າຍ້ອນມາຈົນຮອດທຸກມື້ນີ້ວ່າລາວເນີ້ຍບໍ່ພັດທະນາຍ້ອນສິ່ງນີ້ ມັນກໍຄືຊິບໍ່ແມ່ນເນາະພີ່ນ້ອງເນາະ ມັນຄົນລະເລື່ອງກັນ. ກໍຄືແບບສະໄໝຍຸກນັ້ນມັນເປັນສະໄໝສະຕະວັດທີ 19 ນີ້ມັນກໍສະຕະວັດທີ 20 ແລ້ວ ຊິເອົາມາທຽບຍ້ອນຫຼັງມັນກໍບໍ່ໄດ້ເນາະ ເພາະວ່າເຮົາມີອິນເຕີເນັດ ເຮົາກໍມີພ້ອມກັນໄດ້ເດ້ ແມ່ນບໍ່ລະ? ເຮົາມີໂທລະສັບ ເຮົາກໍມີພ້ອມກັນແລ້ວ ເຮົາຊິເອົາສະໄໝທີ່ແບບມັນເປັນຍຸກນັ້ນມາທຽບ ມັນກໍຄົນລະຍຸກກັນເນາະ. ເຮົາເອົາມາທຽບ ມາປຽບທຽບຍຸກທີ່ມັນເລີ່ມຕົ້ນພ້ອມໆກັນເລີຍ ບໍ່ຕ້ອງໄປເອົາແລ້ວເລື່ອງນັ້ນນະ ປະເທດໃດເຮົາກໍມີບັນຫາເບິດເນາະພີ່ນ້ອງເນາະ. ຄືເພິ່ນວ່າລາວເນີ້ຍກັບຫວຽດນາມຕ່າງກັນໝ່ອງນີ້ແຫຼະ ຜົນກະທົບຂອງສົງຄາມນີ້ ເພິ່ນວ່າ 1954 ນີ້ ສະໄໝ 1954 ເຖິງ 1975 ນີ້ ທີ່ເພິ່ນອ້າງວ່າລາວບໍ່ພັດທະນາຍ້ອນສິ່ງນີ້ນີ້ ກໍຄືສະໄໝນັ້ນນະ ພັກປະຊາຊົນປະຕິວັດລາວບໍ່ໄດ້ເປັນຜູ້ບໍລິຫານປະເທດເດ້ ເປັນລັດຖະບານພະລາຊະອານາຈັກລາວເປັນຜູ້ບໍລິຫານເດ້. ຄິດຍ້ອນຫຼັງໄປເຮັດຫຍັງ? ມັນ ບໍ່ແມ່ນຝີມືຂອງພວກເຈົ້າ ຊິພັດທະນາບໍ່ພັດທະນາ ມັນກໍບໍ່ໄດ້ກ່ຽວກັບຍຸກຫຼັງປີ 1975 ມັນບໍ່ກ່ຽວກັນເດ້. ຊິເອົາມາລວມກັນເຮັດຫຍັງວະ? ແອດມິນກໍງົງຄືກັນເດ້. ຄິດວ່າລາວນີ້ບໍ່ພັດທະນາຍ້ອນສິ່ງນີ້ ຍ້ອນປີ 1954 ຫາ 1975 ນີ້ ມີຜົນກະທົບຈາກສົງຄາມ. ສະໄໝນັ້ນ ພັກປະຊາຊົນປະຕິວັດລາວກໍບໍ່ໄດ້ເປັນຜູ້ບໍລິຫານເດ້. ມັນກ່ຽວກັນຫຍັງວະ? ອຳນາດການບໍລິຫານຂອງພັກປະຊາຊົນປະຕິວັດລາວເປັນຜູ້ບໍລິຫານຫຼັງປີ 1975 ບໍ່ແມ່ນບໍ່? ຊິມາຄິດລວມກັນອີ່ຫຍັງ? ມາຄິດໄລ່ລວມກັນອີ່ຫຍັງບາດນີ້? ຄົນລະຢ່າງກັນແລ້ວ. ມັນໂຍງໄປໄດ້ຈັ່ງໃດວະ? ແອດມິນກໍງຶດເພຈນີ້ເນາະ. ນີ້ກໍຄືຕາມຮູບນີ້ແຫຼະ. ແອດມິນກໍງົງເດ້. ມັນກໍຕ້ອງຂຽນໂພສອີ່ຫຍັງນີ້ໃຫ້ມັນແບບກະຈ່າງກວ່ານີ້ເນາະ ວ່າຍ້ອນຫຍັງວ່າຜົນກະທົບຈາກສົງຄາມນີ້ ຍ້ອນຫຍັງ ທັງທີ່ວ່າພວກເຈົ້າບໍ່ໄດ້ເປັນຜູ້ບໍລິຫານປະເທດໃນສະໄໝນັ້ນ. ເພິ່ນວ່າໃນສະໄໝນັ້ນນະ ຫວຽດນາມນີ້ມີໄລຍະສະຫງົບ 10 ປີນີ້ ກໍຄືພາກໃຕ້ ມັນກໍບໍ່ໄດ້ຕ່າງກັບຫວຽດນາມເໜືອເດ້. ບໍ່ໄດ້ຕ່າງກັນ. ພຽງແຕ່ວ່າເຂົາຢູ່ໃນໃຕ້ອຳນາດຂອງຝຣັ່ງເສດເນຍ ເຂົາກໍພັດທະນາເປັນທຳມະດາ ເຂົາກໍລໍຖ້າໂຮຈິມິນເຂົ້າມາລວມຄືກັນ. ຄືແບບຫຼັງຈາກທີ່ໂຮຈິມິນຊະນະດຽນບຽນຟູແລ້ວເນາະ ເຂົາກໍປ່ອຍໃຫ້ບໍລິຫານ. ແຕ່ວ່າພວກເຈົ້າເປັນຫຍັງບໍ່ພາກັນບໍລິຫານດີໆ ຄືຫວຽດນາມໃຕ້ລະ? ຄືພາກັນເອົາອາວຸດເອົາຫຍັງຂົນເຂົ້າມາທາງພາກເໜືອຂອງລາວ ຄືແບບມັນຢູ່ຊື່ໆບໍ່ເປັນຫັ້ນ. ມັນຢາກລວມປະເທດນະ ທັງທີ່ວ່າຫວຽດນາມໃຕ້ເຂົາກໍເຮັດແບບດ້ວຍສັນຕິວິທີ ກໍໃຫ້ມີການເລືອກຕັ້ງວ່າຊິລວມປະເທດກັນແບບໃດ. ເຂົາກໍເຮັດດ້ວຍສັນຕິວິທີເລື້ອຍມາ ຫວຽດນາມໃຕ້ເດ້. ແຕ່ວ່າເປັນຫຍັງໂຮຈິມິນປົກຄອງຢູ່ທາງເໜືອ ແລ້ວເປັນຫຍັງບໍ່ຢູ່ຊື່ໆລະ? ຄືພະຍາຍາມແບບຢາກໄດ້ຫວຽດນາມໃຕ້ແບບໃນວິທີການເຂົ້າໄປຍຶດເອົາເຂົາມາ ແບບໃຊ້ກຳລັງທະຫານທີ່ມີໂຊວຽດ ຫຼືວ່າຣັດເຊຍໃນທຸກມື້ນີ້ ເປັນຜູ້ທີ່ສະໜັບສະໜູນເອົາອາວຸດຍຸດໂທປະກອນໃຫ້. ເປັນຫຍັງລະ ຄືບໍ່ຢູ່ຊື່ໆ ແລ້ວຊິມາໂທດວ່າຫວຽດນາມພັດທະນາເປັນ 10 ປີ? 10 ປີກໍຖືວ່າບໍ່ຫຼາຍເນາະ. ເພາະວ່າຫຍັງ? ສະໄໝນັ້ນ ຄັນຊິທຽບກັບສະໄໝສະຕະວັດທີ 20 ເນຍ ການພັດທະນານີ້ຍາກກວ່າຊຸມື້ເດ້. ຊຸມື້ນີ້ພັກປະຊາຊົນປະຕິວັດລາວພັດທະນາຕັ້ງແຕ່ປີ 1975 ຈົນຮອດທຸກມື້ 50 ປີແລ້ວເນາະ. ແຕ່ 10 ປີມັນກໍບໍ່ໄດ້ຖືວ່າແບບຫຼວງຫຼາຍພາຍມາກເນາະ. ແຕ່ລາວເຮົາຊຸມື້ນີ້ 50 ປີ. ມັນຕ່າງກັນໝ່ອງໃດດຽວນີ້? 1954 ເຖິງ 1965 ກ່ອນສົງຄາມທີ່ຮຸນແຮງ. 1965 54 ນີ້ກໍຄືເປັນຊ່ວງທີ່ຢາກປົດແອກຈາກຝຣັ່ງເສດ. ອັນນັ້ນກໍຍ້ອນໄປອີກເນາະ. ບາດນີ້ເພິ່ນວ່າລາວນີ້ຖືກດຶງເຂົ້າສູ່ສົງຄາມລັບຕັ້ງແຕ່ຕົ້ນຊຸມປີ 1960 ຖືກຖິ້ມລະເບີດໜັກທີ່ສຸດໃນໂລກ 2 ດ້ານກວ່າໂຕນ ເພິ່ນວ່າ. ລະເບີດບໍ່ທັນແຕກ UXO ຍັງຂັດຂວາງການພັດທະນາຮອດປັດຈຸບັນ. ລະເບີດທີ່ບໍ່ທັນແຕກຍັງຂວາງການພັດທະນາຮອດປັດຈຸບັນ ເພິ່ນວ່າ. ແລະ ເສັ້ນທາງກາສີເມືອງນານນີ້ ທີ່ແບບທີ່ເຂົາຈົ່ມກັນຊຸມື້ນີ້ ມັນມີລະເບີດບໍ່ພີ່ນ້ອງ? ຄືບໍ່ເຫັນພັດທະນາຈັກເທື່ອ. ມີລະເບີດບໍ່ພີ່ນ້ອງ? ແລ້ວກະທາງເຂົ້າບ້ານພວກທ່ານນີ້ ຢູ່ມາຮອດຊຸມື້ ຕັ້ງແຕ່ນ້ອຍເທົ່າໃຫຍ່ນີ້ ມີລະເບີດບໍ່ພີ່ນ້ອງ? ມີບໍ່ລະເບີດ? ລະເບີດມັນຢູ່ໃນປ່າ ມັນກ່ຽວກັນຫຍັງດຽວນີ້? ເອົາໂຮງໝໍ ເອົາໂຮງໝໍ 150 ຕຽງກໍໄດ້ ມີລະເບີດບໍ່? ຄືບໍ່ພັດທະນາຈັກເທື່ອ ກຳລັງມາເອົາໃຫ້ຈີນສ້າງໃຫ້ນີ້ ຈັ່ງໃດດີຢູ່ຊຸມື້ນີ້ 103 ບໍ່ ຫຼື 150 ກໍແອດມິນກໍຈຳບໍ່ໄດ້ລະ. ແລ້ວກໍສະພານ ຫຼືວ່າຂົວນີ້ ທີ່ມັນເປ່ເພ ທີ່ແບບລົດແລ່ນໄປນີ້ກໍຂົວຫັກນີ້ ມັນມີລະເບີດບໍ່? ຄືສ້ອມແປງບໍ່ໄດ້ຈັກເທື່ອນີ້ ມັນມີລະເບີດຢູ່ບໍ່? ແອດມິນງົງຢູ່ເດ້ນີ້ ບໍ່ພັດທະນານີ້ ຍ້ອນມັນມີລະເບີດຕົກຄ້າງນີ້. ສະບາຍດີເດີ ສະບາຍດີຄົນທີ່ເຂົ້າມາໃໝ່ ສະຫວັດດີຄັບຜົມ. ແອດມິນຢາກຮູ້ FC ລອງຕອບແອດມິນເບິ່ງ. ແລ້ວກະສະຫະລັດເຂົາໃຫ້ນີ້ ໂຄງການເກັບກູ້ລະເບີດນີ້ ເຂົາເສຍໃຫ້ລາວນີ້ 400 ລ້ານໂດລາສະຫະລັດ ເອົາໄປໃສເບິດ? ຫຼືວ່າພວກເຈົ້າຈົກເອົາເງິນສ່ວນນັ້ນເຮັດແນວໃດທີ່ມັນບໍ່ເກີດປະໂຫຍດບໍ່ ຫຼືຈັ່ງໃດ? ແອດມິນກໍງົງ. ໄລຍະເວລາທີ່ເກັບກູ້ລະເບີດນີ້ ລັດຖະບານລາວເກືອບຊິບໍ່ໄດ້ເອົາເງິນພາສີຂອງປະຊາຊົນໄປເກັບກູ້ລະເບີດເລີຍ. ຖ້າທຽບກັບການໂກງຊາດບ້ານເມືອງນີ້ ເງິນເຫຼົ່ານັ້ນນະ ທີ່ຊິເອົາໄປເກັບກູ້ລະເບີດນີ້ ເງິນໂກງຊາດນີ້ຫຼາຍກວ່າເດ້. ເຫັນບໍ່ ແຂວງອັດຕະປືນີ້ ເຂົາອອກມາລ່າສຸດນີ້ເປັນຕື້ ຫຼາຍຕື້ນະ. ຖ້າລວມກັບແຂວງອື່ນນຳນີ້ 50 ປີນີ້ ໂອ້ ມະຫາສານເລີຍເງິນນີ້ ເປັນຮ້ອຍຕື້ນະ ພັນຕື້ນະ ທີ່ເງິນເສຍໄປແຕ່ລະປີນີ້ ມາບວກກັນ 50 ປີນີ້ ກ່ຽວກັນຫຍັງວະ? ລັດຖະບານລາວບໍ່ໄດ້ເອົາເງິນຂອງພາສີ ລາຍຮັບລາຍຈ່າຍຂອງປະເທດ ໄປເກັບກູ້ລະເບີດເລີຍ ແລ້ວມັນກະຊິໄປມີຜົນກະທົບຫຍັງກັບລະເບີດດຽວນີ້? ທຸກຢ່າງອາເມລິກາ ຫຼືວ່າແມ້ແຕ່ຍີ່ປຸ່ນ ເຂົາກໍຊ່ອຍຢູ່ຕະຫຼອດ. ມັນກ່ຽວກັນຫຍັງດຽວນີ້? ເພາະວ່າລັດຖະບານລາວບໍ່ໄດ້ເອົາເງິນ ພັດທະນາຊາດໄປເກັບກູ້ລະເບີດເລີຍ ມີແຕ່ເງິນຕ່າງຊາດຊ່ອຍທັງນັ້ນ. ແລ້ວມັນກ່ຽວກັນຫຍັງ? ທີ່ວ່າຂົວຫັກຢູ່ຊຸມື້ນີ້ ລົດແລ່ນໄປຂົວຫັກນະ ມັນມີລະເບີດບໍ? ຄືບໍ່ສ້ອມບໍ່ແປງຈັກເທື່ອ ກໍຊິອ້າງວ່າ ໂອ້ຍ ຂົວນີ້ມັນມີລະເບີດ ຂ້ອຍສ້ອມບໍ່ໄດ້ຈັກເທື່ອ ມັນເປັນໄປໄດ້ບໍ? ຂົວນີ້ທີ່ມັນຫັກນີ້ ຂ້ອຍຢາກ 50 ປີ ສະໄໝຝຣັ່ງເສດນີ້ 60-70 ປີແລ້ວ 80 ປີແລ້ວ ຝຣັ່ງເສດສ້ອມໃຫ້ນີ້ ທ່ຽວຢູ່ຊຸມື້ນີ້ ມັນສ້ອມບໍ່ໄດ້ ມັນມີລະເບີດບໍ ຫຼືຈັ່ງໃດ? ໂຮງຮຽນຄືກັນພີ່ນ້ອງ ບໍ່ມີຮອດໄມ້ ສັງກະສີ ສີມຸງກໍຍັງບໍ່ມີເນາະ ມັນມີລະເບີດບໍ? ເດີ່ນໂຮງຮຽນເທົ່ານັ້ນ ລັດຖະບານບໍ່ສາມາດທີ່ຈະໄປສ້າງໄດ້ ເພາະວ່າຫຍັງ? ມັນມີລະເບີດໃນຫັ້ນ. ເອົ້າ ບັດນັກຮຽນຄືບໍ່ເຫັນຢຽບລະເບີດວະ? ສ່ວນຫຼາຍມີແຕ່ຢຽບໃນປ່າພຸ້ນ. ແລ້ວເປັນຫຍັງເວລາຂຸດຄົ້ນບໍ່ແຮ່ເນາະ ຫີນຜາໜາປານໃດເນາະ ປ່າດົງດິບປານໃດກໍຍັງເຂົ້າໄປຕັດໄປກົ່ນ ມັນມີລະເບີດ ມັນຄືບໍ່ຢ້ານລະເບີດບາດນີ້? ແລ້ວເງິນທີ່ໄປຕັດໄມ້ພວກນັ້ນ ບໍ່ແຮ່ທີ່ພວກນັ້ນລະເອົາໄປໃສ? ແລ້ວກໍລະເບີດເຄີຍແຕກໃສ່ຢູ່ບໍ່? ມັນກ່ຽວກັນຫຍັງກັບລະເບີດດຽວນີ້? ແລ້ວເງິນເຟີ້ບາດນີ້ ເງິນເຟີ້ຊຸມື້ນີ້ ຕັ້ງແຕ່ບໍລິຫານມານີ້ ຕັ້ງແຕ່ 1975 ຈົນຮອດຊຸມື້ນີ້ ເງິນເຟີ້ ເຟີ້ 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 ເຟີ້ຕະຫຼອດນີ້. ແອດມິນເຄີຍໃຊ້ໃບ 50 ກີບ ເຄີຍໃຊ້ມາແລ້ວ ຊຸມື້ນີ້ໃບເປັນແສນ ແລະສິ່ງເຫຼົ່ານີ້ມັນເຮັດໃຫ້ບໍ່ພັດທະນານີ້ ເງິນເຟີ້ພວກນີ້ນະ ມັນກ່ຽວຫຍັງກັບລະເບີດຕົກຄ້າງ? ມັນກ່ຽວກັບການຂາດດຸນການຄ້າ. ເປັນຫຍັງມັນຊິໄປກ່ຽວຫຍັງກັບລະເບີດຕົກຄ້າງວະ? ແອດມິນກໍງຶດແຮງເວົ້າແນວນີ້. ຫວຽດນາມມີຊາຍຝັ່ງວ່າຊັ້ນ. ຂໍ້ຕໍ່ໄປ ທະເລຍາວ ທ່າເຮືອນ້ຳເລິກ ດຶງດູດການລົງທຶນຕ່າງປະເທດ FID ໄດ້ຫຼາຍກວ່າ 100 ເທົ່າ. ສະວິດເຊີແລນບໍ່ມີເດ້ທະເລພີ່ນ້ອງ ແຕ່ເຂົາກໍສ້າງແບຣນສິນຄ້າຂອງເຂົາແບບເປັນໂມງນະ ພາສາໄທນາລິການະ ຫຼູ ແບຣນດັງ ມີຝັງເພັດ ມີໂມງທອງຄຳ ເຂົາກໍບໍ່ມີທະເລຄືກັນ ເປັນຫຍັງເຂົາຄືເຮັດໄດ້? ມັນກ່ຽວຫຍັງ? ລາວມີ ຄັນສົມມຸດວ່າລາວມີທະເລ ຊິສ້າງແບຣນສິນຄ້າຫຍັງສົ່ງອອກ? ຊິເຮັດການຄ້າຫຍັງກັບຕ່າງປະເທດ? ຖ້າລາວມີທະເລນະ ຊຸມື້ນີ້ຜະລິດຕະພັນພາຍໃນນີ້ຍັງເຮັດຍາກເລີຍ ຍັງເຮັດບໍ່ໄດ້ລະ. ມີຄົນເຮັດສັນໄລອອກມາ ນ້ຳຢາລ້າງຈານອອກມາ ປະຊາຊົນກໍບໍ່ຢາກຊື້ ວ່າມັນບໍ່ມີຄຸນນະພາບແນວນັ້ນນີ້. ແລ້ວກໍອີກຢ່າງໜຶ່ງ ເລື່ອງທີ່ປະຊາຊົນເຂົາບໍ່ເຄີຍໃຊ້ນຳ ເຂົາເຄີຍໃຊ້ແບບທີ່ມັນເປັນຟອງເປັນຫຍັງຫຼາຍ ເຂົາກໍຢາກໃຊ້ແບບເກົ່າ ອີ່ຫຍັງປະມານ. ແລ້ວລັດຖະບານເຄີຍແບບໄປສົ່ງເສີມແດ່ບໍ່? ສະຫຼຸບເນີ້ຍ ຄັນມີທະເລແລ້ວເນີ້ຍ ຊິເອົາຫຍັງສົ່ງອອກ ຊິເຮັດການຄ້າຫຍັງ? ລັດຖະບານລາວນີ້ເຄີຍກີດກັ້ນ ກຳລັງມາເປີດບໍ່ພໍເທົ່າໃດປີນີ້ເນາະ ເອົາແຕ່ຈີນ ເອົາແຕ່ຫວຽດນາມສ່ວນຫຼາຍ. ເຄີຍເປີດເອົາປະເທດອື່ນແດ່ບໍ່? ເຄີຍແດ່ບໍ່? ປະເທດອື່ນເນາະ ແລ້ວກໍມີມາດຕະການຫຍັງ ມີເລື່ອງພາສີແນວໃດແດ່ ຊິດຶງດູດໃຫ້ເຂົາເຫຼົ່ານັ້ນເຂົ້າມາ. ຂໍ້ທີສອງ ຖ້າແມ່ນວ່າເຂົາຊິເຂົ້າມາແລ້ວເນາະ ທາງດ້ານການຂົນສົ່ງເດ ຄືແບບພັດທະນາແລ້ວບໍ່ຖະໜົນນະ ຄືເຂົາຕ້ອງສ້າງຖະໜົນກ່ອນໃຫ້ມັນດີກ່ອນ ຄັນຢາກເອີ້ນນັກລົງທຶນນະ ຢາກໃຫ້ນັກລົງທຶນເຂົ້າມາ ມີອຸດສາຫະກຳ ມີໂຮງຈັກໂຮງງານຫຼາຍໆ. ຄັນຊິເຮັດແບບຖະໜົນຄືຊຸມື້ນີ້ ກາສີເມືອງນານນະ ມັນໄຫວບໍ່? ຄ່າທາງກໍເປັນລ້ານນະ 9 ກິໂລ ເສຍຄ່າທາງເປັນລ້ານນະ 15 ກິໂລ ເສຍຄ່າທາງຫຼາຍຂະໜາດນັ້ນ ແລ້ວມັນຊິຄຸ້ມບໍ່? ຄັນແມ່ນວ່າຢາກໄດ້ນັກລົງທຶນ ແລ້ວກໍຄ່າໄຟເປັນຈັ່ງໃດ? ຄ່າໄຟເນາະ ຖ້າແມ່ນວ່າເຂົາມາລົງທຶນ ເຂົາຊິຢູ່ໄດ້ບໍ່? ຄ່າໄຟແພງ ໄດ້ມີການລົດຢ່ອນພາສີອີ່ຫຍັງແດ່ບໍ່? ຊິເອົາຫຍັງອອກຄັນມີທ່າເຮືອ? ຊິເອົາສິນຄ້າຊະນິດໃດ? ອີ່ຫຍັງດຶງດູດນັກລົງທຶນ? ແມ້ແຕ່ຖະໜົນຫົນທາງ ເຂົາກໍຍັງບໍ່ຢາກກ້າເຂົ້າມາລົງທຶນແລ້ວນະ. ຄວາມຮູ້ຄວາມສາມາດເດ ຕະຫຼອດ 50 ປີທີ່ຜ່ານມາ ໄດ້ສ້າງບຸກຄະລາກອນຫຍັງເກັ່ງໆແດ່ບໍ່ ທີ່ຊິໃຫ້ນັກລົງທຶນເຫັນແລ້ວ ໜ້າເຂົ້າມາລົງທຶນ ວ່າຕ້ອງມີວິຊາການແມ່ນຫຍັງພໍຊິໄດ້ຊ່ວຍເຫຼືອ ຫຼືວ່າຕ້ອງໃຫ້ເຂົາເອົາມາເອງເບິດເລີຍ ຄືຈີນເຂົ້າມາເຮັດລາງລົດໄຟນີ້ ເຂົາຕ້ອງເອົາຄົນຂອງເຂົາເຂົ້າມາ ຈັ່ງຊີ້ນີ້ບໍ່? ຊິມາລົງທຶນດ້ານໃດກໍຕ້ອງອາໄສເອົາບຸກຄະລາກອນຂອງຕົວເອງເຂົ້າມາແມ່ນບໍ່? ຈັ່ງຊີ້ນີ້ບໍ່? ແອດມິນຍັງມອງບໍ່ເຫັນເລີຍ ສິ່ງທີ່ອ້າງມາທັງເບິດນີ້ ມັນກ່ຽວກັນໝ່ອງໃດວະ? ລາວເປັນປະເທດປິດລ້ອມ ແລນລັອກ ຄ່າຂົນສົ່ງສູງ ຄ່າຂົນສົ່ງສູງຈັ່ງໃດ? ປະເທດທີ່ບໍ່ມີທະເລ ເຂົາກໍງົດພາສີ. ໄປສຶກສາໃໝ່ ປະເທດທີ່ເຂົາບໍ່ມີທະເລ ເຂົາເກັບພາສີ ເຂົາງົດພາສີ ຫຼື ເກັບພາສີໜ້ອຍທີ່ສຸດ. ເຂົາເຈົ້າຊິສົ່ງຂອງ ມີສິນຄ້າຫຍັງສົ່ງໄປຮອດຢູໂຣບ ອາເມລິກາ ພາສີໜ້ອຍກວ່າໝູ່. ເຂົາລົດພາສີໃຫ້ປະເທດທີ່ບໍ່ມີທະເລ. ມັນມີແບບນີ້ແທ້. ທ່າເຮືອປະເທດໃກ້ຄຽງ ຫວຽດນາມ ໄທ ແລ້ວກໍຫວຽດນາມນີ້ເຄີຍໃຫ້ທ່າເຮືອລາວນີ້ ບໍ່ແມ່ນເປັນ 10 ປີແລ້ວບໍ່? ທ່າເຮືອບຸ່ງອ່າງນະ ລາວຖືຫຸ້ນ60%, ຫວຽດນາມຖືຫຸ້ນແຄ່40%, ສ່ຳວ່າເປັນຂອງລາວແລ້ວ. ມີແລ້ວເດ້, ມີທາງອອກສູ່ທະເລແລ້ວເດ້, ຫວຽດນາມໃຫ້ໄປແລ້ວເດ້. ແລະ ຊຸມື້ນີ້ສົ່ງສິນຄ້າຫຍັງອອກແດ່? ລັດຖະບານລາວສົ່ງສິນຄ້າຫຍັງອອກແດ່? ໃນປະເທດມີອຸດສາຫະກຳອີ່ຫຍັງແບບສ້າງວຽກສ້າງງານ, ສ້າງສິນຄ້າສົ່ງອອກຫຼາຍປານໃດ? ຖ້າທຽບກັບປະເທດຫວຽດນາມ, ເຂົາສົ່ງຂອງໄປຢູໂຣບອາເມລິກາຫຼາຍເດ້. ແລ້ວກໍໄທຄືກັນ, ເຂົາມີເຂົ້າປູກອັນດັບໜຶ່ງ ເຂົາສົ່ງອອກໄປ, ເຂົາສົ່ງຢາງພາລາ, ເຂົາສົ່ງເລື່ອງການກະເສດນີ້ ເຂົາສົ່ງອອກໄປຫຼາຍຂະໜາດ. ລາວໄດ້ສົ່ງຫຍັງແດ່? ທະເລມີແລ້ວ, ຕອນນີ້ເປັນ 10 ປີແລ້ວ, ທ່າເຮືອບຸງອ່າງນີ້ທີ່ຫວຽດນາມເຂົາໃຫ້ນີ້ ກໍເທົ່າກັບວ່າມີທະເລແລ້ວ. ແລ້ວກໍຂໍ້ຕໍ່ໄປເນາະ, ຊັບພະຍາກອນເນາະ, ມະນຸດ ແລະ ການສະໝອງໄຫຼ. ອັນນີ້ແມ່ນ ຫວຽດນາມມີປະຊາກອນຫຼາຍກວ່າ 50 ລ້ານ, ການສູນເສຍຊັບພະຍາກອນມະນຸດຈຳນວນຫຼາຍແສນ ກໍບໍ່ໄດ້ເຮັດໃຫ້ກະດູກສັນຫຼັງຂາດ. ອັນນີ້ກໍແມ່ນ. ພື້ນຖານການສຶກສາຕ່ຳຫຼາຍຫຼັງປົດປ່ອຍ. ແມ່ນໆ ອັນນີ້ແມ່ນ, ອັນນີ້ຖືກຕ້ອງ, ອັນນີ້ລາວເວົ້າຖືກ, ອັນນີ້ລາວເວົ້າຖືກຂອງລາວ. ການສຶກສາຕ່ຳແທ້ເນາະ, ຄັນແມ່ນວ່າເຂົາປະເມີນນີ້ ຖືວ່າຕ່ຳອີ່ຫຼີແຫຼະ ປະເທດລາວເຮົານີ້ ແບບອົງກອນລະດັບໂລກເຂົາ ຖ້າວ່າເຮົາໄປຄົ້ນເບິ່ງນະ ຍ້ອນຫຼັງເບິ່ງນະ ແຕ່ລະປີ ແຕ່ລະປີນີ້ຖືວ່າຕ່ຳແຮງ. ລາວປະຊາກອນໜ້ອຍ 2-3 ລ້ານ, ມີແຕ່ປະມານ 2-3 ລ້ານ ອົບພະຍົບ ແມ່ນ ໜີໄປເຮັດວຽກຢູ່ປະເທດໄທ ໄປເມືອງນອກເມືອງນານຳ. ຕັ້ງແຕ່ຫຼັງການປົດປ່ອຍ 1975 ຄົນລາວກໍຍັງອົບພະຍົບຢູ່ເດ້ພີ່ນ້ອງ, ເພາະວ່າມັນຍັງອົບພະຍົບຈົນຮອດປີ 1992 ສູນອົບພະຍົບເຂົາປິດຢູ່ຝັ່ງໄທ ອອກມາຕະຫຼອດ. ຄົນມີຄວາມຮູ້ເຂົາຢູ່ບໍ່ໄດ້, ບາງຄົນເນຍເປັນຂ້າລາຊະການ ເປັນພະນັກງານລຸ້ນເກົ່າ ຢູ່ບໍ່ໄດ້ ມັນບໍ່ເຄີຍຊິນ, ເງິນເດືອນບໍ່ພໍກິນ ແລ້ວກະເລື່ອງອີ່ຫຍັງກໍແລ້ວແຕ່ ເລື່ອງທີ່ເພິ່ນກຳກັດເລື່ອງສິດທິການປາກເວົ້າ ຢາກສະແດງອອກ ມັນກໍມີຫຼາຍສິ່ງຫຼາຍແນວ ທີ່ເພິ່ນບໍ່ພະຍາຍາມທີ່ຈະໃຫ້ມັນຍືດຫຍຸ້ນເນາະ ໃຫ້ມັນແບບເຂົ້າກັນໄດ້ກັບລະບອບໃໝ່ກັບລະບອບເກົ່າ. ອັນນີ້ເພິ່ນຢືນກະຕ່າຍຂາດຽວວ່າຊັ້ນຊະ, ຄັນຢືນກະຕ່າຍຂາດຽວ ໃຜຊິຢູ່ນຳເຈົ້າໄດ້? ແມ້ແຕ່ຄົນທຸກມື້ນີ້ ໄວລຸ້ນທຸກມື້ນີ້ ເຂົາຍັງຢູ່ນຳບໍ່ໄດ້ແລ້ວ, ເງິນເດືອນໜ້ອຍນະ ບໍ່ພະຍາຍາມຂຶ້ນຄ່າແຮງໃຫ້ເຂົາ. ເປັນຫຍັງລະບໍ່ຂຶ້ນຄ່າແຮງ? ຂຶ້ນຄ່າແຮງສູງກໍບໍ່ໄດ້, ຕົ້ນທຶນສູງ. ເປັນຫຍັງຕົ້ນທຶນຈັ່ງສູງ? ກະນຳເຂົ້າທຸກຢ່າງ, ມັນຊິຂຶ້ນຄ່າແຮງໄດ້ຈັ່ງໃດ? ຄົນລາວທີ່ຮ້ອງຫາຢາກໄດ້ຄ່າແຮງນຳລັດຖະບານສູງໆແດ່ ບໍ່ມີທາງ. ຕົ້ນທຶນສູງປານນີ້ໃຜຊິໃຫ້ເຈົ້າ? ນຳເຂົ້າທຸກຢ່າງ, ເຈົ້າບໍ່ມີຜະລິດຕະພັນພາຍໃນ, ເຈົ້າບໍ່ເຄີຍກຸ້ມຕົນເອງ, ເຈົ້າຊິເອົາຄ່າແຮງສູງໆນີ້ ແລ້ວຜູ້ປະກອບການເຂົາຊິຢູ່ໄດ້ບໍ່? ຂະໜາດຄ່າໄຟຍັງແຮງແລ້ວ, ທຸກສິ່ງທຸກຢ່າງນຳເຂົ້າເນາະ. ສົມມຸດວ່າຮ້ານເຝີ ເອົາ ຮ້ານເຝີນີ້ ຊີອິ້ວ ນ້ຳປາ ນຳເຂົ້າທຸກຢ່າງ. ສົມມຸດວ່າຢາກໃຫ້ເດັກເສີບຄ່າແຮງສູງໆ ມັນໄດ້ບໍ່? ມັນທຶນມັນໝິ່ນໝີ່ນະ. ອັນນີ້ປຽບທຽບໜ້ອຍໆເນາະ, ບໍ່ໄດ້ປຽບທຽບດ້ານອຸດສາຫະກຳໃຫຍ່ໆ. ຄັນດ້ານອຸດສາຫະກຳໃຫຍ່ໆແຮງຄັກ, ມັນບໍ່ໄດ້ກ່ຽວກັນເລີຍ. ຫ້າ ການເສຍໂອກາດລະວ່າ ແມ່ນ, ອັນນີ້ກໍຖືກຂອງລາວໂຕນີ້. ພັດທະນາໃນໄລຍະປິດປະເທດຫຼັງປີ 1975 ເພື່ອຮັກສາຄວາມໝັ້ນຄົງ. ແມ່ນ, ຮັກສາຄວາມໝັ້ນຄົງແນວໃດເນາະ? ທາງດ້ານໃດລະ? ທາງດ້ານເສດຖະກິດບໍ ຫຼືວ່າທາງດ້ານຄົນຂຶ້ນມາ ພວກອຳນາດເກົ່າຂຶ້ນມາຕໍ່ຕ້ານບໍ? ເອົາແຕ່ເວລາໄປຈອບຢູ່ກາງເຮືອນວ່າໃຜຊິເວົ້າ. ໄລຍະເວລາປົດປ່ອຍ 1975 ຫາ 1952 ໄລຍະເວລາ 15 ປີ ເຮັດຫຍັງແດ່? ເຮັດຫຍັງ? ພາກັນເຮັດຫຍັງ? ໄດ້ສ້າງບຸກຄະລາກອນຫຍັງແດ່ບໍ່? ບໍ່. ເອົາເວລາໄປຈອບຢູ່ກາງເຮືອນເຂົາວ່າເຂົາຊິເວົ້າຫຍັງໃຫ້, ຊິເອົາໄປສຳມະນາ. ນີ້ແຫຼະເວລາ 15 ປີຫຼັງການປະຕິວັດທີ່ລັດຖະບານລາວເຮັດ, ມັນຊິພັດທະນາຫຍັງ? 15 ປີມານີ້ເຄີຍສົ່ງຄົນໄປເມືອງນອກເມືອງນາຮ່ຳຮຽນກັບມາຢູ່ບໍ່? ມີ. ໄປໃສ? ໄປຣັດເຊຍ, ໄປໂຊວຽດ. ໂຊວຽດແຕກປຶບ ເຂົາກໍໂຕນໄປເລີຍ. ສົ່ງໄປແຄ່ນັ້ນບໍ? ສົ່ງໄປຈີນ ແຄ່ນີ້ແຫຼະ. ບໍ່ກ້າສົ່ງໄປຕາເວັນຕົກ ຢູໂຣບ ບໍ່ກ້າ, ຢ້ານມັນຫົວສູງ, ຢ້ານມັນກັບມາແລ້ວມັນຊິມາໂຄ່ນລົ້ມ. ກໍເລີຍຜົນກະທົບຈົນຮອດທຸກມື້ນີ້ ຍ້ອນຄວາມຄິດແບບນີ້ແຫຼະ. ຢ້ານພວກທີ່ມີຄວາມຮູ້ແລ້ວມາໂຄ່ນລົ້ມ, ກໍເລີຍເຮັດໃຫ້ຄົນລາວປະຊາກອນນີ້ມີຄຸນນະພາບຕ່ຳກວ່າໝູ່ໃນເອເຊຍຕາເວັນອອກສຽງໃຕ້. ຖ້າທຽບກັບຫວຽດນາມ ເຂົາສົ່ງໄປເດ້. ຫວຽດນາມນີ້ເຂົາໄດ້ຮັບສອງສັນຊາດເດ້. ເຂົາເອີ້ນຄົນຫວຽດນາມຢູ່ເມືອງນອກນັ້ນກັບເຂົ້າມາ, ເຂົາໃຫ້ສອງສັນຊາດເລີຍ, ຖືທັງສັນຊາດອາເມລິກາ ຫຼືຖືສັນຊາດຫວຽດນາມພ້ອມກັນເລີຍ. ເຂົາກ້າ. ເປັນພີ່ນ້ອງກັນບໍ່ແມ່ນບໍ່? ຄືເຮັດບໍ່ຄືກັນ? ລະບອບດຽວກັນບໍ່ແມ່ນບໍ່? ຄືເຮັດບໍ່ຄືຫວຽດນາມບາດນີ້? ຮັກສາຄວາມໝັ້ນຄົງເກີນໄປເນາະ, ຮັກສາເກີນເນາະ, ປ້ອງກັນການແຊກແຊງຈາກຕ່າງປະເທດເນາະ. ຄືຊິເຮັດຫຼາຍສິ່ງຫຼາຍຢ່າງບໍ່ໄດ້ເນາະພີ່ນ້ອງເນາະ. ຄືຊິປ້ອງກັນຄວາມໝັ້ນຄົງ, ປ້ອງກັນການແຊກແຊງ ຈົນບໍ່ຕ້ອງໄປສົ່ງຄົນອອກໄປຮຽນໄປຮ່ຳຫຍັງເລີຍແມ່ນບໍ່? ຊິເອົາແຕ່ເວລາມາເຮັດແຕ່ສິ່ງແບບຈັ່ງຊີ້ນີ້ ໄປຈອບຢູ່ກ້ອງກະລາງເຮືອນ ຢ້ານຄົນເວົ້າໃຫ້ ແລ້ວຊິຕຽມເອົາໄປສຳມະນາ. ເວລາ 15 ປີເຮັດແຕ່ຈັ່ງຊີ້ນີ້ບໍ? ຢ່າງອື່ນເຮັດບໍ່ເປັນເລີຍບໍ? ແບບບໍ່ເຮັດພ້ອມກັນຫຼາຍໆຢ່າງບໍ? ຈຳເປັນຕ້ອງໄດ້ປິດ ລາວວ່າ ແມ່ນຄວາມລາວ. ນີ້ແຫຼະເຖິງເຮັດໃຫ້ລາວນີ້ບໍ່ພັດທະນາຄືຫວຽດນາມ. ອັນນີ້ກໍແມ່ນຄວາມລາວ. ປະເທດເນາະ ຈຳກັດການພົວພັນກັບສາກົນ ແມ່ນ ອັນນີ້ກໍແມ່ນຄວາມລາວ. ຍົກເວັ້ນປະເທດສັງຄົມນິຍົມ ອັນນີ້ກໍແມ່ນຄວາມລາວ. ການປິດປະເທດນີ້ແກ່ຍາວເຖິງທ້າຍຊຸມປີ 1980. ອັນນີ້ຄາດເຄື່ອນ ແອດມິນວ່າ 1990 ອັນນີ້ 80 ຫ່າງກັນ 7-8 ປີ ບໍ່ເປັນຫຍັງ. ເຮັດໃຫ້ລາວສູນເສຍໂອກາດທີ່ຈະດຶງດູດການລົງທຶນ ແມ່ນ ແລ້ວກະການຊ່ວຍເຫຼືອຈາກຝ່າຍຕາເວັນຕົກ ຄື 1980 ນີ້ເຂົາເລີ່ມເຂົ້າມາຊ່ວຍເກັບກູ້ລະເບີດນັ້ນເອງເນາະ. ແລ້ວກະຄືກັນກັບປະເທດອື່ນໆເນາະ ທີ່ໃຊ້ໃນໄລຍະດຽວກັນເນາະ. ແມ່ນ ໄລຍະດຽວກັນ ແຕ່ວ່າພັດທະນາບໍ່ຄືກັນເນາະ. ຫວຽດນາມຈັ່ງຊີ້ ຫຼືວ່າປະເທດອື່ນໆ ເຂົາກໍມີສົງຄາມຢູ່ແຖວຢູໂຣບ ເຂົາເສຍຫາຍຫຼາຍກວ່າລາວເດ້. ເຖິງແມ່ນວ່າເຂົາບໍ່ມີລະເບີດຕົກຄ້າງເນາະ ຫຼາຍສ່ຳລາວ ແຕ່ບ້ານເຮືອນເຂົາໝຸ່ນອຸ້ຍປຸ້ຍແຫຼະ ບໍ່ຄືລາວ. ລາວບໍ່ແມ່ນຊິມີຕຶກລາບ້ານຊ່ອງຫຼາຍຄືເຂົາ ມີແຕ່ປ່າໄມ້ ແມ່ນບໍ່ລະ? ເຂົາອະບໍ່ໄດ້ຖືກລະເບີດຫຼາຍ ແຕ່ວ່າຕຶກບ້ານເຮືອນເຂົາເພຫຼາຍກວ່າເຮົາ. ປະເທດເກົາຫຼີໃຕ້ນີ້ ແບບເປັນຊາກອິດຊາກປູນເລີຍນະ ສູ້ກັບເກົາຫຼີເໜືອຈົນໝຸ່ນອຸ້ຍປຸ້ຍ ຈົນບໍ່ເປັນບ້ານເປັນເມືອງເລີຍ. ແຕ່ເປັນຫຍັງເຂົາຄືພັດທະນາໄດ້? ແລ້ວຄົນທີ່ບອກວ່າ ອຸ້ຍ ໃຜເຂົ້າຂ້າງອາເມລິການີ້ ມັນບໍ່ພັດທະນາ ແມ່ນປະເທດນີ້ບໍ່ໄປໃສມາໃສ. ແລ້ວເປັນຫຍັງເກົາຫຼີໃຕ້ເຂົາຄືໄປໄດ້ຊັ້ນ? ເຂົາເລີ່ມຕົ້ນໃໝ່ ນັບໜຶ່ງໃໝ່ນີ້ ມີແຕ່ຊາກອິດຊາກປູນ. ເຖິງແມ່ນວ່າລະເບີດຊິບໍ່ຫຼາຍສ່ຳລາວ ແຕ່ລາວມີລະເບີດຫຼາຍ ບໍ່ໄດ້ມີຜົນກະທົບຕໍ່ບ້ານເຮືອນອີ່ຫຍັງປະຊາຊົນ ມີແຕ່ໄປເຮັດໄຮ່ເຮັດນາ ໄປເຮັດສວນເຮັດຮົ້ວກໍຖືກລະເບີດ ແລ້ວກໍໄປເຮັດໄຮ່ເຮັດນາ ຫຼືເຮັດຮົ້ວເຮັດສວນເຫຼົ່ານັ້ນ ກໍບໍ່ໄດ້ໄປເຮັດໃຫ້ເສດຖະກິດມັນແບບຈົນເຮັດຫຍັງບໍ່ໄດ້ຂະໜາດນັ້ນ. ຜົນກະທົບນີ້ຖືວ່າເປີເຊັນນີ້ຍັງໜ້ອຍຈາກລະເບີດແທ້ໆເນາະ. ຢ່າງທີ່ແອດມິນບອກເລີຍວ່າ ຂົວນີ້ທີ່ມັນພັດທະນາບໍ່ໄດ້ ບໍ່ສ້າງຈັກເທື່ອນີ້ ທີ່ລົດໄຕ່ມາຫຼາຍສິບປີຈົນຫັກ ລົດຕົກລົງໄປໃນນ້ຳນີ້ ມັນມີລະເບີດບໍ່ໃນຫັ້ນ? ຄືພາກັນໄປສ້ອມບໍ່ໄດ້ ບໍ່ເຮັດໃໝ່ ຍ້ອນມັນມີລະເບີດແມ່ນບໍ່? ແລ້ວໂຮງຮຽນນີ້ຈົນບໍ່ມີຫຼັງຄາມຸງ ບາງໂຮງຮຽນນີ້ບໍ່ມີຮອດຝາຊິແອ້ມໂຮງຮຽນ ແລະແຖວນັ້ນມັນມີລະເບີດບໍ່? ລັດຖະບານບໍ່ຢາກສົ່ງຄົນໄປສ້ອມໂຮງຮຽນ ບໍ່ໃຫ້ແປງໂຮງຮຽນ ມັນມີລະເບີດ ເລີຍແປງຝາໂຮງຮຽນບໍ່ໄດ້ບໍ ຫຼືຈັ່ງໃດ? ທາງເຂົ້າບ້ານນີ້ ແອດມິນນີ້ ແຕ່ນ້ອຍຈົນໃຫຍ່ ອາຍຸປານນີ້ຊິເຂົ້າ 40 ແລ້ວອາຍຸ ຖະໜົນຫົນທາງຍັງຄືເກົ່າ. ແອດມິນກໍບໍ່ເຄີຍເຫັນມີລະເບີດໃນທາງເຂົ້າບ້ານແອດມິນ ແລ້ວບອກວ່າເປັນຍ້ອນລະເບີດ. ແປກເນາະພີ່ນ້ອງເນາະ. ຂົວຄືກັນ ທາງຄືກັນ ໂຮງຮຽນຄືກັນ ໂຮງຮຽນສ້ອມບໍ່ໄດ້ຍ້ອນລະເບີດບໍ ຫຼືຈັ່ງໃດ? ກໍບໍ່ແມ່ນອີກ. ແອດມິນກໍງົງ. ຂໍ້ທີ 6 ຂໍ້ຈຳກັດທາງດ້ານການເມືອງ ແລະກໍຄວາມໝັ້ນຄົງ. ລາວຕ້ອງປະເຊີນກັບກຸ່ມຕໍ່ຕ້ານອະດີດ. ຊ່ວງໃດ? ລາວຕໍ່ຕ້ານແບບຈົນເຮັດຫຍັງບໍ່ໄດ້ເລີຍບໍພີ່ນ້ອງ? ປະເທດຈີນນີ້ ຫວຽດນາມ ເຂົາມີກຸ່ມຕໍ່ຕ້ານຫຼາຍກວ່າລາວໃດ໋. ເຂົາຄືພັດທະນາໄປພ້ອມກັນໄດ້. ລາວມີຫຍັງ? ສະໄໝກຸ່ມວັງເປົ່ານີ້ ສະໄໝກຸ່ມວັງເປົ່ານີ້ ປີ 1980 ມັນກໍເບິດເດ້ພີ່ນ້ອງ ມັນກໍບໍ່ມີແລ້ວ. ຊ່ວງໄລຍະ 1975 ມັນກໍເລີ່ມມີແດ່ ມີກຸ່ມຕໍ່ຕ້ານ ມີກຸ່ມຕິດອາວຸດ ຈົນຮອດປີ 1980 ມັນກໍບໍ່ມີ. ແລ້ວກໍ 1980 ຈົນຮອດປັດຈຸບັນນີ້ ລວມໆກັນ 40 ປີ ຄືພັດທະນາບໍ່ໄດ້. ກຸ່ມຕໍ່ຕ້ານກຸ່ມໃດລະ? ກໍຊິເວົ້າແບບເຟສບຸກສະໄໝນັ້ນກໍບໍ່ມີ ແບບແອດມິນຊິມາເວົ້າໃຫ້ມັນແບບຄົນບໍ່ເຊື່ອຖື ມັນກໍບໍ່ມີ. ອ້າງໄປທົ່ວທີບທົ່ວແດນ ຂໍ້ນີ້ບໍ່ຖືກ ຖືກແຄ່ສອງຂໍ້ເນາະ. ຕ້ອງໃຊ້ງົບປະມານກຳລັງທະຫານເພື່ອຮັກສາຄວາມປອດໄພ. ມັນແມ່ນຂະໜາດນັ້ນເລີຍບໍ່? ມັນແບບລະດັບເສິກສົງຄາມກາງເມືອງ ຄືແບບຊີເຣຍເລີຍບໍ່ພີ່ນ້ອງ? ມັນກໍບໍ່ເຖິງຂະໜາດນັ້ນເລີຍ. ຊິເອົາງົບປະມານມາຕ້ານອີ່ຫຍັງມາກມາຍຂະໜາດນັ້ນ? ເຄື່ອງບິນ ຫຼື ຍົນອີ່ຫຍັງຕ່າງໆ ອາວຸດຍຸດໂທປະກອນນີ້ ກຳລັງຊື້ຫວ່າງປີ 2018-19 ນີ້ບໍ່ແມ່ນບໍ່? ສະໄໝນັ້ນກໍມີແຕ່ເອົາຍົນເກົ່າ ເອົາລົດຊ່າງ ລົດຊາ ລົດຕັງຂອງລຸ້ນເກົ່າ ສະໄໝພະລາຊະອານາຈັກລາວ ແລ້ວກໍຂອງໂຊວຽດໃຫ້. ລາວໄດ້ຊື້ອີ່ຫຍັງເປັນຂອງຕົວເອງນີ້ບໍ່? ເກືອບຊິບໍ່ໄດ້ຊື້ອີ່ຫຍັງເປັນຂອງຕົວເອງເລີຍ. ອັນນີ້ກໍບໍ່ຖືກອີກ. ຂໍ້ທີ 7 ບາດນີ້ ຄວາມຫຼາກຫຼາຍທາງຊົນເຜົ່າ ແລ້ວກະສະຕິຊາດເນາະ. ລາວ 50 ຊົນເຜົ່າຕ້ອງໃຊ້ເວລາຫຼາຍໃນການສ້າງຄວາມຮູ້ ສຶກສາເປັນລາວດຽວກັນ. 50 ຊົນເຜົ່ານີ້ ສະໄໝພະລາຊະອານາຈັກລາວເຂົາກໍເຮັດດີຢູ່ແລ້ວ. ແອດມິນວ່າຄົນສະໄໝນັ້ນເວົ້າລາວແຈ້ງກວ່າຊຸມື້ນີ້ເດ້. ຄົນມົ້ງ ນາຍພົນວັງເປົ່າກໍມົ້ງ ລາວກໍເວົ້າລາວແຈ້ງ ແລ້ວກໍຄົນ ໃນພະລາຊະອານາຈັກລາວທີ່ອົບພະຍົບ ເວົ້າລາວແຈ້ງເບິດ. ແມ້ແຕ່ຄົນລາວເທິງອົບພະຍົບ ແອດມິນຟັງສຽງເຂົາເວົ້າໃນໂຊຊຽວອີ່ຫຍັງ ຫຼືວ່າແມ້ແຕ່ຄົນມົ້ງ ຕູ້ລໍກໍມົ້ງ ຕູ້ລໍລາວຄືເວົ້າລາວແຈ້ງແທ້? ຖ້າທຽບກັບລາວຊຸມື້ນີ້ ແຈ້ງສ່ຳລາວບໍ່? ເວົ້າແຈ້ງ ເວົ້າຊັດເຈນສ່ຳລາວບໍ່? ຕູ້ລໍນະ ບໍ່ເລີຍ. ສະແດງວ່າສະໄໝກ່ອນເຂົາເຮັດໄດ້ດີກວ່າສະໄໝນີ້. ການສຶກສາເຂົາດີກວ່າສະໄໝນີ້. ບາງຄົນກໍບອກ ໂອ້ ສະໄໝນັ້ນການກືກໜັງສືຫຼາຍກວ່າ. ແນ່ນອນ ບໍ່ແມ່ນວ່າຊິມີແຕ່ລາວ ກືກໜັງສືຫຼາຍກວ່າແນ່ນອນ. ກໍໃຫ້ຄິດເບິ່ງວ່າ ສະຕະວັດທີ 19 ກັບສະຕະວັດທີ 20 ທີ່ມີອິນເຕີເນັດ ມັນຕ່າງກັນສ່ຳໃດ? ມັນກໍຕ່າງກັນຢູ່ແລ້ວເນາະ. ຊິເອົາມາປຽບທຽບກັນໄດ້ຈັ່ງໃດວະ? ແລ້ວກໍຫວຽດນາມນີ້ 54 ຊົນເຜົ່າ ເຮົານີ້ມີ 65 ພຸ້ນແຫຼະ ກໍຊິເວົ້າແລ້ວ ຕາມສູດ ຄືແບບບໍ່ກ່ຽວກັນເລີຍເນາະ. ລະບອບເກົ່າເຂົາຍັງເຮັດໄດ້ດີ. ຊົນເຜົ່າຫຍັງແບບຫຼາຍຊົນເຜົ່າຫັ້ນແຫຼະ ຄືກວມ 85 ເປີເຊັນ ເພິ່ນວ່າ ຄວາມເປັນເອກະພາບດ້ານວັດທະນະທຳ ແລ້ວກະສະຕິຊາດສູງກວ່າ ຄືແບບມັນບໍ່ໄດ້ເປັນອຸປະສັກໃນການພັດທະນາຊາດອີ່ຫຍັງເລີຍ. ຄົນຊົນເຜົ່າເຂົາກະ ຖ້າແມ່ນວ່າ ອັນນີ້ເຂົາກໍບໍ່ໄດ້ແມ່ນຊິໄປຕໍ່ຕ້ານໄປເຮັດອີ່ຫຍັງມາກມາຍ. ຄັນແມ່ນວ່າເຮົາມີໂຮງງານອຸດສາຫະກຳ ມີການສຶກສາທີ່ມັນໄປເປີດໂຮງຮ່ຳໂຮງຮຽນ ຖ້າຕັ້ງໃຈເນາະ ມັນກໍໄດ້ເນາະ ເປັນຫຍັງມັນຊິບໍ່ໄດ້? ອັນນີ້ກໍມີແຕ່ຂໍ້ອ້າງ ແລ້ວກໍວັດທະນະທຳ ແລ້ວກໍຄ່ານິຍົມ ຂໍ້ທີ 8 ຂໍ້ສຸດທ້າຍເພິ່ນໄດ້ນີ້ ວັດທະນະທຳຫວຽດນາມນີ້ຫຼໍ່ຫຼອມຜ່ານສົງຄາມຍາວນານ ເນັ້ນຄວາມອົດທົນ ວິໄນ ການແຂ່ງຂັນ ອັນນີ້ກໍມີສ່ວນຖືກ. ແລ້ວກະສິ່ງສຳຄັນຫວຽດນາມເຂົາເປີດກວ້າງເດ້ ຕັ້ງແຕ່ເຂົາເປີດ ຕັ້ງແຕ່ເຂົາອັນນັ້ນ ເຂົາກະພະຍາຍາມດຶງເອົາຫວຽດນາມຢູ່ຕ່າງປະເທດເຂົ້າມາ ເຂົາໃຫ້ສັນຊາດສອງສັນຊາດ ເຂົາບໍ່ໄດ້ຢ້ານເລີຍວ່າເຈົ້າຊິຖືສັນຊາດອາເມລິກາກັບຫວຽດນາມພ້ອມກັນ ເຈົ້າສາມາດຖືໄດ້. ຖ້າທຽບກັບລາວເດ້ ເຮັດໄດ້ບໍ່? ມີກົດໝາຍຂໍ້ນີ້ລະບອກວ່າ ເອີຍ ລາວອົບພະຍົບນີ້ ຢູ່ອາເມລິການີ້ ສາມາດຖືສອງສັນຊາດໄດ້ພ້ອມກັນ ເຮັດໄດ້ບໍ່? ເຮັດໄດ້ຄືຫວຽດນາມບໍ່? ອັນນີ້ກໍມີສ່ວນຖືກໝ່ອງນີ້ແຫຼະ. ແລ້ວກະວັດທະນະທຳ ເລື່ອງວັດທະນະທຳຫວຽດນາມຫຼໍ່ຫຼອມ ອັນນີ້ອັນເກົ່າ. ສ່ວນຂອງລາວເນາະ ວັດທະນະທຳລາວນີ້ເພິ່ນວ່າມີຄວາມສະຫງົບອ່ອນໂຍນ ເນັ້ນ ສະຫຼຸບສະຫງົບຫຼືບໍ່ສະຫງົບບາດນີ້? ບາງອັນກໍວ່າ ຍາກລຳບາກ ບໍ່ມີຄວາມສະຫງົບ ບາດນີ້ຄືວ່າສະຫງົບບາດນີ້ ອ່ອນໂຍນ ເນັ້ນຄວາມສຳພັນ ແລ້ວກະການຢູ່ຮ່ວມກັນ ເຊິ່ງເປັນຈຸດແຂງຂອງສັງຄົມ ແຕ່ບໍ່ເໝາະສົມກັບການແຂ່ງຂັນທາງດ້ານອຸດສາຫະກຳ. ເປັນຫຍັງຈັ່ງຊິບໍ່ເໝາະສົມທາງດ້ານອຸດສາຫະກຳ? ເອົາຕັກກະແນວໃດຄິດ? ກະຊິວ່າຄິດເລິກໆ ກະແມ່ນຄວາມຢູ່ເຄິ່ງໜຶ່ງ ແມ່ນຢູ່ໝ່ອງວ່າມັນບໍ່ມີຄົນເກັ່ງ ບໍ່ມີມັນສະໝອງ ບໍ່ມີບຸກຄະລາກອນທີ່ເກັ່ງໆ ອັນນີ້ແມ່ນຖືກ ແຕ່ເຮົາສ້າງໄດ້. ຢ່າງທີ່ແອດມິນບອກວ່າ ຕັ້ງແຕ່ປົດປ່ອຍມາໄດ້ສ້າງບຸກຄະລາກອນຫຍັງແດ່? ໄດ້ສົ່ງຄົນໄປຮຽນເມືອງນອກເມືອງນາຫຍັງແດ່? ມັນສະໝອງເກັ່ງໆ ມະຫາວິທະຍາໄລດັງໆ ຂອງປະເທດອັງກິດ ຂອງປະເທດສະຫະລັດອາເມລິກາເນາະ ຄືປະເທດອື່ນໆ ປະເທດໄທ ປະເທດນັ້ນປະເທດນີ້ ເຂົາກໍສົ່ງໄປ ກັບມາເປັນເທົ່າໃດຊຸດ ເປັນສາດຕະລາຈານເນາະ. ຕັ້ງແຕ່ພຸ້ນ ເຂົາສົ່ງທຸກຢ່າງເລີຍ ທຸກຂະແໜງການ. ແລ້ວກໍເສດຖະກິດນີ້ ຮູບແບບທຶນນິຍົມນີ້ ເໝາະສົມກັບເສດຖະກິດຊຸມຊົນ ຫຼື ການບໍລິການຫຼາຍກວ່າ ກໍມີສ່ວນຖືກ. ຄຳປຽບທຽບເຂົ້າໃຈງ່າຍໆ ການສ້າງເສດຖະກິດຄືກິລາການແລ່ນມາລາທອນ ທີ່ຕ້ອງການຄວາມອົດທົນ ແລ້ວກະຄວາມໄວໃນການແຂ່ງຂັນ. ຫວຽດນາມກໍຄືນັກແລ່ນທີ່ຝຶກຊ້ອມຢ່າງໜັກ, ສ່ວນລາວກໍຄືນັກຍ່າງເພື່ອສຸຂະພາບ. ອັນນີ້ກໍແມ່ນ ອັນນີ້ຖືກຕ້ອງ ກະດັ່ງທີ່ລາວເວົ້ານັ້ນແຫຼະ ບໍ່ພະຍາຍາມທີ່ຊິສ້າງບຸກຄະລາກອນທີ່ມັນເກັ່ງໆ ບໍ່ໄປປະຕິສຳພັນກັບຄົນຢູ່ເມືອງນອກເມືອງນາ ກັບປະເທດນອກປະເທດ ທີ່ມັນແບບເຂົາຈະເລີນກວ່າ ເຂົາມີວິໄນ ເຂົາມີຄວາມເກັ່ງກວ່າ. ອັນນີ້ແມ່ນຄວາມລາວ. ເຖິງວ່າຈະດີຕໍ່ສຸຂະພາບ ແຕ່ກໍບໍ່ສາມາດແຂ່ງເອົາໄຊຊະນະໄດ້ ໃນການແລ່ນມາລາທອນໄດ້. ແມ່ນຄວາມລາວໂຕນີ້. ສັນຍານດີ ເຖິງຈະມີຂໍ້ຈຳກັດເນາະ ຫຼາຍດ້ານກໍຕາມ, ແຕ່ປັດຈຸບັນລາວກຳລັງຈະຜ່ານຜ່າຂໍ້ຈຳກັດດັ່ງກ່າວ ແລະ ກໍສ້າງຄວາມຫວັງໃໝ່. ຂໍໃຫ້ມັນໄດ້. ອາດຈະຊ້າ ແຕ່ລາວບໍ່ໄດ້ຢຸດຢັ້ງ. ສັນຍານການພັດທະນາໃນປັດຈຸບັນ ສະແດງໃຫ້ເຫັນວ່າລາວກຳລັງຈະກ້າວຂ້າມຂໍ້ຈຳກັດທາງປະຫວັດສາດຢ່າງຕັ້ງໜ້າ. ແມ່ນແທ້ບໍ່ພີ່ນ້ອງ? ຈະພົ້ນແທ້ບໍ່? ເພາະວ່າຫຍັງ? ແອດມິນວ່າມັນອາດຊິສາຍກໍໄດ້ເດ້. ເພາະວ່າຫຍັງ? ລາວຊິເຮັດຫຍັງເນຍ ຍາກແຫຼະ. ຄືຢ່າງທີ່ແອດມິນເວົ້ານະ ຂະໜາດຊິເຮັດນ້ຳລ້າງຈານຂາຍນີ້ ກໍຍັງບໍ່ມີໃຜມາອຸດໜູນ. ລັດຖະບານກໍບໍ່ມີຫຍັງຊິເຂົ້າມາມີມາດຕະການຊ່ວຍເຫຼືອ. ສຸດທ້າຍແລ້ວ ເຂົາຈັກຊິຢູ່ໄດ້ປານໃດເນາະ. ຄົນລາວເອງກໍຄືວ່ານັ້ນແຫຼະ ນ້ຳຢາລ້າງຈານເນາະ ຖ້າແມ່ນວ່າລາຄາມັນເທົ່າໆກັນເນາະ ເຂົາກໍຕ້ອງເອົາທີ່ມັນດີກວ່າທີ່ເຂົາເຄີຍໃຊ້ ແມ່ນບໍ່ລະ? ຖ້າແມ່ນວ່າຢາກຂາຍໄດ້ກໍຕ້ອງເຮັດໃຫ້ມັນມີຄຸນນະພາບ ຢາກເຮັດໃຫ້ມີຄຸນນະພາບ ຕ້ອງເຮັດແນວໃດລະ? ກໍຕ້ອງມີບຸກຄະລາກອນເປັນຂອງຕົວເອງ ມີຜູ້ຊ່ຽວຊານເປັນຂອງຕົວເອງເນາະ ເຮັດດ້ວຍຕົວເອງ ມັນຈັ່ງຕົ້ນທຶນໜ້ອຍ. ອັນນີ້ບໍ່ຮູ້ວ່າໄປເອົາສູດ ໄປຊື້ສູດ ຫຼືອີ່ຫຍັງ ແມ້ແຕ່ຊອງບັນຈຸພັນນີ້ ບໍ່ຮູ້ວ່າຈ້າງປະເທດອື່ນເຮັດໃຫ້ກໍບໍ່ຮູ້ ໄປພິມຢູ່ປະເທດອື່ນກໍບໍ່ຮູ້ ພວກຊອງມັນນັ້ນ ແລ້ວກໍກຣາຟິກ ໜ່ວຍກຣາຟິກຫຍັງຕ່າງໆເນາະ ຝ່າຍອອກແບບ ມັນສຳຄັນເດ້ ບໍ່ແມ່ນວ່າຊິເຮັດໄດ້ງ່າຍໆເດ້. ເວົ້າງ່າຍໆ ຂະໜາດຢາສີຟັນ ຢາສີແຂ້ວຊື່ໆນີ້ ຍັງມີວິສະວະກອນແລ້ວວ່າຕ້ອງເອົາຫຍັງປະສົມ ຕ້ອງເຮັດແບບໃດ ມີຫ້ອງແລັບ ມີຫ້ອງຫຍັງ ບໍ່ແມ່ນວ່າມັນຊິງ່າຍປານນັ້ນເດ້ ຕ້ອງມີບຸກຄະລາກອນ. ເພາະສະນັ້ນແລ້ວ ແອດມິນບອກແລ້ວວ່າ ບໍ່ແມ່ນມັນສາຍເກີນໄປແລ້ວບໍ ລາວເຮົານີ້ ຊິເຮັດແຂ່ງກັບຄົນອື່ນ ປະເທດອື່ນນີ້ ບໍ່ແມ່ນມັນສາຍເກີນໄປແລ້ວບໍ? ຕໍ່ໄປທາງລົດໄຟ ເພິ່ນວ່າລາວຈີນ ປ່ຽນຈາກປະເທດປິດລ້ອມ ແລນລັອກ ມາເປັນແລນລິງ. ອັນນີ້ແມ່ນຄວາມລາວ ແຕ່ສິ່ງສຳຄັນຢ່າງທີ່ແອດມິນເວົ້າ ຊິເອົາຫຍັງອອກຂາຍ? ມີແຕ່ເອົານັກລົງທຶນ ກ້ວຍກໍຍັງເອົາກ້ວຍຂອງເຂົາ ເປັນຫຍັງບໍ່ສ້າງແບບກ້ວຍຂອງລາວ ຄົນລາວ ອຸດສາຫະກຳເປັນຂອງລາວ ກະສິກຳເປັນຂອງລາວ ແລ້ວກໍສົ່ງອອກໄປ. ບາງຄົນກໍບອກ ໂອ້ ລາວນີ້ ເຖິງແມ່ນບໍ່ແມ່ນຄົນລາວ ກໍຊິສ້າງງານ ສ້າງວຽກສ້າງງານໃຫ້. ແມ່ນ ສ້າງວຽກສ້າງງານໃຫ້. ສິ່ງສຳຄັນຄືຄ່າຄອງຊີບ ຄ່າແຮງ ອັນນີ້ຄືສຳຄັນສຸດ. ມັນບໍ່ແມ່ນວ່າແຄ່ວ່າຊິໃຫ້ນັກລົງທຶນມາສ້າງວຽກສ້າງງານແລ້ວ ບໍ່ແມ່ນວ່າຊິໂອເຄແລ້ວ ແຄ່ນັ້ນແລ້ວເນາະ. ສິ່ງສຳຄັນກໍຄືຄ່າແຮງ ຄ່າຄອງຊີບ ມັນສົມດຸນກັນບໍ່ເນາະ. ບໍ່ແມ່ນວ່າເຮັດງານເບິດເດືອນ ເຮັດວຽກເຮັດງານເບິດເດືອນ ເງິນເຄິ່ງເດືອນເອົາໄປຊື້ເຂົ້າໄດ້ເບິດໄປລະກະສອບໜຶ່ງ ມັນກໍບໍ່ແມ່ນອີກ. ອັນນີ້ມັນກໍຕ້ອງໄດ້ແກ້ຫຼາຍຢ່າງອີກພີ່ນ້ອງ. ຫວຽດນາມໄດ້ສ້າງແລ້ວກໍມອບສິດໃຫ້ລາວນຳໃຊ້ທ່າເຮືອ ທຽບເຮືອ ອັນນີ້ແອດມິນກໍເວົ້າໄປແລ້ວ ເຂົາກໍໃຫ້ນຳໃຊ້ແລ້ວ. ແລ້ວຊິສົ່ງຫຍັງອອກບາດນີ້? ຊິເອົາຜະລິດຕະພັນຫຍັງອອກ? ຊິມີອຸດສາຫະກຳທາງດ້ານກະສິກຳ ຫຼື ອຸດສາຫະກຳຫຍັງແດ່ ກັບຕ່າງຊາດ ຊິຄ້າຂາຍກັບຕ່າງຊາດ ທາງຜ່ານທາງດ້ານໂລຈິສຕິກ ຂະເໝນກໍຍັງພະຍາຍາມເດ້ພີ່ນ້ອງ ເຮັດສະໜາມບິນແບບໃຫຍ່ໆນີ້ ສຸດທ້າຍແລ້ວງຽບເຫງົາພີ່ນ້ອງ ຍົນລົງບໍ່ພໍເທົ່າໃດເນາະ. ຖ້າທຽບກັບປະເທດໄທນີ້ ຍົນລົງນີ້ 200 ປະເທດ ມື້ໜຶ່ງເປັນພັນຖ້ຽວ ເທິງຂຶ້ນເທິງລົງ. ບ້ານເຮົານີ້ 40-50 ຖ້ຽວ ລວມກັນເບິດທັງພາຍ ທັງແບບທັງນອກທັງໃນນີ້ 50 ຖ້ຽວ ກໍໃຫ້ມັນໄດ້ນະ. ບ້ານເຂົານີ້ເປັນພັນພຸ້ນ ກໍຊິລວມກັນເບິດນະ ຂຶ້ນລົງທຸກຊົ່ວໂມງ. ອັນນີ້ບໍ່ແມ່ນວ່າແອດມິນບໍ່ໄດ້ມາປຽບທຽບເດີ ໝາຍເຖິງວ່າເຂົາມີສຳພັນທະໄມຕີກັບປະເທດອື່ນເນາະ ເຂົາກວ້າງຂວາງກວ່າເຮົາ ແລ້ວກະການຄ້າເຂົາອີ່ຫຍັງມັນ ເຂົາເຮັດໄດ້ດີນະ ຄືຄວາມໝາຍມັນຈັ່ງຊີ້ ບໍ່ໄດ້ໝາຍຄວາມວ່າເຂົາມີເຄື່ອງບິນຫຼາຍກວ່າ ອັນນີ້ຄືຄວາມໝາຍມັນຄືຈັ່ງຊີ້ເນາະ ຂໍໃຫ້ເຂົ້າໃຈ. ການຮ່ວມມືພັນທະມິດ ແລ້ວກະສາກົນເນາະ ສາຍພົວພັນອັນພິເສດກັບຫວຽດນາມ ແລ້ວກະການຮ່ວມມືກັບຈີນ, ຣັດເຊຍ, ເກົາຫຼີເໜືອ, ກູບາ ແລ້ວກະປະເທດອື່ນໆອີກ ຄົບ 200 ປະເທດແລ້ວບໍ? ປະເທດເຫຼົ່ານີ້ ສີ່ຫ້າປະເທດນີ້ ຕອບໂຈດຫຍັງໃຫ້ຄົນລາວແດ່? ເວົ້າອີ່ຫຼີນະ ຈີນຕອບໂຈດ ຫວຽດນາມຕອບໂຈດໃຫ້ຄົນລາວມີຢູ່ມີກິນຫຼາຍສ່ຳໃດ? ສິ່ງທີ່ອ້າງມາທັງເບິດນີ້ ເປັນສັງຄົມນິຍົມແບບຄືໆກັນແມ່ນບໍ່? ແລະສຸດທ້າຍແລ້ວເງິນຊ່ວຍເຫຼືອເດ ປະເທດເຫຼົ່ານີ້ກັບໂລກທຶນນິຍົມ ໃຜຊ່ວຍເຫຼືອຫຼາຍກວ່າກັນ? ເວລາເກີດນັ້ນເກີດນີ້ ຊຸມື້ນີ້ກໍມີແຕ່ຍີ່ປຸ່ນລະຊ່ອຍ ກັບອອສເຕຣເລຍ. ເກັບກູ້ລະເບີດນີ້ ອາເມລິກາກໍໃຫ້ໄປແລ້ວ 400 ລ້ານໂດລາເນາະ. ຣັດເຊຍເຄີຍໃຫ້ຫຍັງບໍ່? ກຳລັງມາໂຜ່ບໍ່ພໍ 2-3 ປີແລ້ວ ໂອ້ ພາກັນດີໃຈໃຫຍ່ ຣັດເຊຍມາຊ່ອຍເກັບກູ້ລະເບີດ ໂອ້ ເນາະ. ແຕ່ວ່າໄລຍະເວລາ 30 ປີ ອາເມລິກາຊ່ອຍເບິດເງິນເປັນ 400 ລ້ານ ເທິງອຸປະກອນ ແລ້ວກໍຍີ່ປຸ່ນພ້ອມ. ເຄີຍເວົ້າຫຍັງແດ່ບໍ່? ເຄີຍດີໃຈຫຍັງແດ່ບໍ່? ການປະຕິຮູບເສດຖະກິດເນາະ ຈິນຕະນາການໃໝ່ ລາວກໍຄ່ອຍໆເປີດກວ້າງ ດຶງດູດການລົງທຶນ ແລ້ວກະຍົກລະດັບຊີວິດການເປັນຢູ່ຂອງປະຊາຊົນ. ຍົກໝ່ອງໃດດຽວນີ້? ມີແຕ່ວ່າເອົາຕ່າງຊາດເຂົ້າມາໃຫ້ເປັນນາຍ. ຖ້າຍົກລະດັບຂອງປະຊາຊົນນີ້ ມັນຕ້ອງໃຫ້ປະຊາຊົນຢູ່ກຸ້ມຕົນເອງ ມີວຽກມີງານ ມີເປັນພໍ່ຄ້າ ເປັນນາຍທຶນເປັນຂອງຕົວເອງ ມັນຈຶ່ງແມ່ນຍົກລະດັບ ແລ້ວກໍມັນຈັ່ງຊິໝູນວຽນເນາະ ພາຍໃນມັນໝູນວຽນ ມັນກໍຈັ່ງຊິບໍ່ໄດ້ ເຂົາເອີ້ນວ່າໄປເພິ່ງພາອາໄສປະເທດນອກຫຼາຍ. ການເພິ່ງພາປະເທດອື່ນຫຼາຍ ເຮົາເສຍປຽບ ເສຍປຽບທາງດ້ານການຄ້າຂາຍຕ່າງໆ ທາງດ້ານການເງິນ. ນີ້ແຫຼະ ບາງທີມັນຫຼາຍເກີນໄປຈົນແບບ ຖ້າປຽບທຽບເນາະ ກັບຄົນລາວເຮົານີ້ ທຸລະກິດຄົນລາວເຮົານີ້ມີໜ້ອຍແຮງ. ຢ່າງໜ້ອຍໆກໍໃຫ້ມັນມີເຄິ່ງໆໜຶ່ງກໍຍັງດີເນາະ. ສົມມຸດວ່າໂຄງການໄຟຟ້າເນາະ ຫຼືວ່າ 100 ເຂື່ອນ ຂໍໃຫ້ມັນມີຂອງຄົນລາວຊະ 50 ເຂື່ອນ ເຮັດໄດ້ບໍ່? ບໍ່ໄດ້. ສ່ວນຫຼາຍນີ້ຂອງຄົນລາວມີແຕ່ຂອງເຂື່ອນນ້ຳງື່ມ. ເຂື່ອນນ້ຳງື່ມນີ້ກໍຍັງຂາຍແລ້ວກໍບໍ່ຮູ້ ແລ້ວກໍຊິບອກວ່າໃຫ້ລາວນີ້ມັນດີນະ ເປັນໄປໄດ້ບໍ່ພີ່ນ້ອງ? ຂະໜາດເຂື່ອນ 100 ເຂື່ອນນີ້ ຂໍໃຫ້ເປັນຂອງລາວນີ້ 50 ເພາະວ່າຫຍັງ? ກຳໄລມັນກໍຊິເປັນຂອງປະເທດ ເກັບພາສີມັນກໍຊິເປັນຂອງປະເທດຊາດ 100%. ພວກເຮົາສ້າງອະນາຄົດທີ່ດີກວ່າ ພວກເຮົາບໍ່ໄດ້ເລີ່ມຕົ້ນພ້ອມກັບປະເທດອື່ນ. ເປັນຫຍັງບໍ່ໄດ້ເລີ່ມຕົ້ນພ້ອມກັບປະເທດອື່ນ? ໃນເມື່ອວ່າອິນເຕີເນັດກໍມີພ້ອມກັນ ເລີ່ມສະຕະວັດທີ 20 ຄືປີ 2000 ນັ້ນແຫຼະ ລັດຖະບານກໍເປີດກວ້າງ 2015 ລາວຊິຫຼຸດພົ້ນຄວາມທຸກຍາກ 2010 ແອດມິນກໍຈື່ໄດ້ຕອນຍັງນ້ອຍໆ ກໍອອກມາປະກາດໄດ້ເດ້. ເປັນຫຍັງວ່າຊິບໍ່ເລີ່ມຕົ້ນ? ແອດມິນໃຫ້ຍົກເລີ່ມຕົ້ນ ປີ 2000 ປີ 2000 ນີ້ເລີ່ມພ້ອມກັນເບິດ ມີອິນເຕີເນັດພ້ອມກັນ ມີລົດທີ່ທັນສະໄໝ ມີເຄື່ອງມືທີ່ທັນສະໄໝພ້ອມກັນ. ເປັນຫຍັງຈັ່ງວ່າບໍ່ພ້ອມກັນ? ຈັ່ງໃດຈັ່ງວ່າບໍ່ພ້ອມກັບປະເທດອື່ນ? ຄວາມຮູ້ເທົ່າທຽມກັນເບິດແລ້ວເດ້. ມັນຢູ່ທີ່ວ່າລັດຖະບານລາວເຄີຍເອົາໂອກາດມອບໃຫ້ຕົວເອງບໍ່? ມີແຕ່ວ່າຢ້ານ ໂອ້ຍ ບໍ່ ຂ້ອຍຢາກເຮັດແຕ່ກັບຣັດເຊຍ ຢາກເຮັດແຕ່ກັບຈີນກັບຫວຽດນາມເທົ່ານັ້ນ. ຂ້ອຍຢາກຂາຍແຕ່ຊັບພະຍາກອນຊື່ໆ ບໍ່ຢາກໃຫ້ປະຊາຊົນເກັ່ງ. ນີ້ແຫຼະໝ່ອງທີ່ມັນບໍ່ເລີ່ມ ຍ້ອນຕົວເອງບໍ່ເປີດເອງ. ຢ່າໄປເວົ້າເດັດຂາດວ່າລາວບໍ່ໄດ້ເລີ່ມພ້ອມຄົນອື່ນ. ເຂົາໃຫ້ໂອກາດເຈົ້າພ້ອມໆກັນເລີຍ. ເຈົ້າຕ້ອງສົ່ງຄົນໄປສຶກສາຮຽນຮູ້ ປະເທດໃດເຂົາເກັ່ງທາງດ້ານໃດກໍສົ່ງໄປ. ສົ່ງໄປອາເມລິການະ ສົ່ງໄປຫຼາຍໂລດ. ຢູໂຣບ ສົ່ງໄປຫຼາຍໆໂລດ. ກ້າບໍ່ດຽວນີ້? ບໍ່ກ້າອີກ ຢ້ານມັນຫົວສູງ ຢ້ານມັນມີຜົນກະທົບຕໍ່ອຳນາດ. ແລ້ວກໍບອກວ່າເລີ່ມຕົ້ນບໍ່ເທົ່າກັນ ທັງທີ່ວ່າຄວາມຮູ້ເທົ່າກັນເບິດແລ້ວ. ນັກວິທະຍາສາດເຂົາມີມາແບບໃດ ລາວເຮົາສາມາດເຂົ້າເຖິງໄດ້. ເຂົາບໍ່ໄດ້ປິດກັ້ນໄວ້ວ່າລາວນີ້ຫ້າມເຂົ້າເຖິງວິທະຍາສາດເນາະ. ຄວາມຮູ້ທາງດ້ານເຕັກນິກຕ່າງໆ ເຂົາເປີດໃຫ້ໂອກາດແລ້ວ. ລາວເຮົາຊິເອົາບໍ່ເທົ່ານັ້ນແຫຼະ. ຄັນເອົາກໍສົ່ງຄົນໄປຮຽນ ໄປສຶກສາກັບມາພັດທະນາ. ອັນນີ້ເປັນຍ້ອນໂຕເອງ. ຊິບອກວ່າເຮົາກ້າວໜ້ານຳຫຼັງໝູ່ ອິນເຕີເນັດກໍມີພ້ອມກັນ ເຂົາກໍເປີດໂອກາດໃຫ້ແລ້ວ. ເຄື່ອງມືອີ່ຫຍັງຕ່າງໆ ທາງດ້ານເຕັກນິກ ທາງວິທະຍາສາດ ເຂົາເປີດໂອກາດໃຫ້ເບິດ ເຂົາບໍ່ໄດ້ປິດກັ້ນລາວເລີຍເນາະ. ພຽງແຕ່ວ່າລາວເອງບໍ່ເປີດຮັບເອົາ ເຂົ້າໃຈບໍ່? ເຂົ້າໃຈບໍ່ດຽວນີ້? ຈົບຂໍ້ມູນເພິ່ນວ່າ ຄືອ່ານຫຼາຍ ແອດມິນກໍຂ້າມໄປນຳ ຄືແບບຖືກສ່ວນໜ້ອຍເນາະ 100% ແອດມິນໃຫ້ຖືກແຄ່ 20% ຂໍ້ມູນທີ່ລາວໂພສນີ້ ຄືຢູ່ໃນຮູບນີ້ແຫຼະ. ດຽວມື້ອື່ນ ຫຼືວ່າມື້ໃດມື້ໜຶ່ງ ແອດມິນກໍຊິອອກມາໄລຟ໌ສົດອີກ ທີ່ແບບມີຢູ່ໂພສໜຶ່ງລາວວ່າ ລາວນີ້ບໍ່ພັດທະນານີ້ ບໍ່ໄດ້ເປັນຍ້ອນການສໍ້ລາດບັງຫຼວງ ລາວວ່າ. ດຽວໂອກາດໜ້າ ແອດມິນຊິມາເວົ້າ ມາຕອບໂຕ້ໂພສຂອງລາວອີກເນາະ ວ່າແມ່ນແທ້ບໍ່ວ່າລາວນີ້ບໍ່ພັດທະນາຍ້ອນການສໍ້ລາດບັງຫຼວງ. ດຽວຊິມາໃຫ້ຄຳຕອບຕາມທີ່ລາວວ່າແທ້ບໍ່. ສຳລັບມື້ນີ້ຂໍຂອບມຸກຂອບໃຈ ຂອບບຸນຂອບຄຸນ ສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລກົດ Subscribe ເນາະ. ສຳລັບມື້ນີ້ເນາະ ລາຕີສະຫວັດ ຝັນດີເນາະ ສະບາຍດີ ສະຫວັດດີຄັບ ບາຍ.